ສະບາຍດີ ມື້ນີ້ເຮົາຊິມາຣີວິວການມາປັ່ນຜ້າຢູ່ເກົາຫຼີເນາະ. ກ່ອນອື່ນເບິດເຮົາກໍເອົາຜ້າເຂົ້າຕູ້ ກໍປິດໄປ. ອັນນີ້ແມ່ນຕູ້ນຳເບີ 1 ອັນນີ້ບ່ອນປຸ່ມຄອນໂທນມັນ ປຸ່ມຄວບຄຸມ. ມັນກໍຈະມີທັງບ່ອນຢອດຫຼຽນເນາະ ເຂົາຈະມີຕູ້ແລກຫຼຽນຢູ່ຫັ້ນນີ້ໃຫ້ ແຕ່ວ່າເຮົາຊິຈ່າຍບັດ ມັນມີໃຫ້ເລືອກພາສາຢູ່ນີ້. ອັນນີ້ແມ່ນເຮົາເລືອກເປັນພາສາອັງກິດແລ້ວເນາະ. ເຮົາກໍໄປ ເຂົາໃຫ້ໃສ່ເບີໂທ. ແລ້ວເຮົາກຳນົດລະຫັດເອງເນາະ ຢູ່ນີ້ລະຫັດຫຍັງກໍໄດ້. ເດ້ ບາດນີ້ເຮົາຊັກມາແລ້ວ ເຮົາມີແຕ່ຢາກປັ່ນແຫ້ງ ເຮົາກໍມາເລືອກ. ອັນນີ້ມັນບອກຕູ້ຢູ່ນີ້ ຕູ້ແມ່ນເຮົາໃສ່ຕູ້ນຳເບີ 1 ກິນ. ເຂົາຖາມວ່າຊັກມາດຕະຖານບໍ່ ຫຼືຊັກລາຄາເທົ່າໃດ? ມີ 5000 6000 7000 ວອນ ຫຼືວ່າ ອັນນີ້ແມ່ນຕົວເລືອກເພີ່ມ. ບາດນີ້ເຮົາຊິເລືອກຊັກ 7000 ເພາະວ່າເຄື່ອງເຮົາຫຼາຍເນາະ. ຮັນອິນນັ້ນແມ່ນດຳເນີນການຕໍ່ ມີໃຫ້ເລືອກຈ່າຍແບບເປັນເງິນສົດບໍ່ ຫຼືວ່າເຄຣດິດກາດ. ເປັນເງິນສົດນີ້ແມ່ນເຮົາໃຊ້ຫຼຽນເນາະ ແຕ່ວ່າເຄຣດິດກາດນີ້ແມ່ນບັດທະນາຄານນັ້ນລະ ເຮົາກໍໃສ່ ເຮົາເລືອກມັນລໍຖ້າເຮົາ ເຮົາກໍຈ່າຍຊ່ອງນີ້ນະ ເຂົ້າໄປ ຖ້າມັນດຳເນີນການ ແລ້ວເນາະ ເຮົາກໍເອົາ ນີ້ ຂັ້ນຕອນສຸດທ້າຍນີ້ແມ່ນເຮົາມາເບິ່ງໂຕນີ້ນຳເນາະ ໂຕນີ້ກໍສຳຄັນ.